ສວນທຳມະຊາດ. ໝາກມ່ວງສາມລະດູ, ໝາກນ້ຳ, ຕົ້ນໝາກນ້ຳເກີດເອງ, ຕົ້ນໝາກນ້ຳເກີດເອງພີ່ນ້ອງ. ເຮົາກໍຈະໄດ້ເດັດໝາກນ້ຳ. ຈະໄດ້ເດັດໝາກນ້ຳ. ເຮົາກໍຈະໄດ້ເດັດໝາກນ້ຳມາກິນ, ເຮົາກໍຈະໄດ້ເຮັດແກງ, ແກງໝາກນ້ຳ. ນ້ຳນ້ອຍ, ນ້ຳທຳມະຊາດ. ອັນນີ້ຕົ້ນໝາກລິ້ນປິງ, ຕົ້ນໝາກຫຸ່ງ. ຕົ້ນໝາກລະມຸດ. ເບິ່ງບັນຍາກາດຮອບບ້ານຍາມມື້ເຊົ້າພີ່ນ້ອງ. ຕົ້ນອາໂວກາໂດ. ຕົ້ນໝາກນັດ. ຕົ້ນຕະບອງເພັດ. ພີ່ນ້ອງມາເບິ່ງໝາກກ້ວຍ, ກ້ວຍກຳລັງເປັນ. ນີ້ ກ້ວຍເຮົານະ ກໍຈະຖອດປີ. ນີ້ ນີ້ກໍຄືຕົ້ນກະຖິນ, ຕົ້ນກະຖິນເທບ, ຕົ້ນກະຖິນເທບ. ອ້ອມເຮືອນກໍຈະເປັນຈັ່ງຊີ້ພີ່ນ້ອງ. ນີ້ກໍຕົ້ນກ້ວຍ, ຕົ້ນກ້ວຍ. ກໍຈະເປັນຕົ້ນໝາກເອິກ, ໝາກເອິກ. ນີ້ກໍຈະເປັນກິ່ນໝາກເອິກນ້ອຍ. ນີ້ກໍຈະແມ່ນດອກຜັກຕົບ ເຮັດຊຸບແຊບ. ນີ້ກໍຈະແມ່ນດອກຜັກບົວ ປູກປະໄວ້. ເຮັດຄລິບສັ້ນໆກ່ອນມື້ນີ້ນະ. ບາຍບາຍ.